ທຸກຄົນເຫັນຄລິບຫວ່າງກີ້ນີ້ແລ້ວຫຼືຍັງທ່ານຜູ້ຊົມ? ເປັນຄລິບສັ້ນໆ ແຕ່ວ່າມີຄວາມໝາຍອັນເລິກເຊິ່ງ. ມັນບົ່ງບອກເຖິງແກ່ນແທ້ຂອງສິນລະປິນນ້ອຍຄົນນີ້ ທີ່ວ່າຊື່ນ້ອງຮັກແພງເນາະ. ກາບທັກທາຍສະບາຍດີ FC ທຸກໆທ່ານເນາະ, ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍ. ມາມື້ນີ້ກໍຊ່ວງສາຍໆ ບ່າຍໆ ເນາະ, ຫາກໍກິນເຂົ້າກິນນ້ຳແລ້ວ. ທຸກຄົນເດ້ເປັນຈັ່ງໃດ? ພາກັນກິນເຂົ້າກິນນ້ຳແລ້ວຫຼືຍັງເນາະ? ທັກທາຍສະບາຍດີກັນໃນຊ່ວງສາຍໆ ບ່າຍໆ ເດີເນາະ. ອາກາດມັນກໍຈະຮ້ອນແດ່ຈັກໜ້ອຍໜຶ່ງ ແຕ່ວ່າກະພໍຢູ່ໄດ້ທ່ານຜູ້ຊົມ, ບໍ່ເຖິງຂັ້ນວ່າຮ້ອນ. ແຕ່ຄາດວ່າຖ້າຝົນບໍ່ຕົກອີກ 2-3 ມື້ນີ້ ຄິດວ່າມັນຈະກັບຄືນເຂົ້າມາສູ່ປະມານ 37 38 ອົງສາ ດັ່ງທີ່ 2-3 ອາທິດທີ່ຜ່ານມານີ້ເນາະ. ທັກທາຍສະບາຍດີກັນເນາະ, ຊ່ວງນີ້ກະເປັນຊ່ວງທີ່ລະດູຮ້ອນເນາະ, ເຖິງແມ່ນວ່າອາກາດຈະເຢັນແດ່ມື້ນີ້ ແຕ່ວ່າກໍຕ້ອງລະວັງໂຕເດີ. ທາງປະເທດລາວນີ້ ໂອ້ຍ ເອົາຕະຫຼອດວຸ່ນໆ. ມື້ວານມື້ກ່ອນນີ້ກໍໄໝ້ຕະຫຼາດຢູ່ທາງປາກຊັນ. ໂອ້ໂຫ ຄວາມເສຍຫາຍ ໄໝ້ ເຂົາເອີ້ນວ່າໂກດັງລົດ, ບໍ່ແມ່ນໂກດັງລົດ ຮ້ານຂາຍລົດ ແລ້ວເຂົາມີໂກດັງເກັບໄວ້ທາງດ້ານຫຼັງ. ໝຸ່ນສະຫຼັບ ໝຸ່ນອຸ້ຍປຸ້ຍ ບໍ່ເຫຼືອຫຍັງ, ໝຸ່ນຮາບຄາບ ເອົາຄືນບໍ່ໄດ້ເນາະ. ຕ້ອງມີສະຕິລະມັດລະວັງໂຕເດີ, ເພາະວ່າຄັນໄຟໄໝ້ແຕ່ລະຄັ້ງນີ້ ສ່ວນໃຫຍ່ແລ້ວກໍແມ່ນໄຟຟ້າລັດວົງຈອນຕະຫຼອດຢູ່ທາງປະເທດລາວຂອງພວກເຮົາ. ຫາສາເຫດບໍ່ໄດ້ກໍລັດວົງຈອນ ອາດຈະເປັນຈິງ ຫຼືວ່າບາງກໍລະນີອາດຈະບໍ່ແມ່ນ ກໍໄປໂທດຟືນໂທດໄຟໄປເນາະ. ແຕ່ກໍລະມັດລະວັງເດີ ປະເທດໄທກໍໄດ້ເນາະ, ຟືນໄຟ ສາຍໄຟໃຊ້ແລ້ວກໍຕ້ອງໄດ້ປັບປຸງປ່ຽນແປງມັນທຸກໆ 2-3 ປີ ເພື່ອຄວາມປອດໄພເດີ. ກັບຄືນມາສູ່ຫົວຂໍ້ຫຼັກຂອງພວກເຮົາເນາະ, ພວກເຈົ້າເຫັນຄລິບແວບໆຢູ່ທາງຕົ້ນຄລິບຫັ້ນແລ້ວ ພວກເຈົ້າກໍຈະຮູ້ແຫຼະ ຄົນຄົນນີ້ເປັນໃຜ, ຄົນຄົນນີ້ແມ່ນຜູ້ໃດ, ກໍຄືນ້ອງຮັກແພງ ວະລັນຍາພອນແຫຼະເນາະ. ຊ່ວງນີ້ນີ້ນະ ບໍ່ມີຄອນເສີດເນາະ, ຊ່ວງນີ້ກໍເຫັນວ່າພັກຄອນເສີດ ກໍເປັນມື້ສອງມື້ແລ້ວບໍ. ແຕ່ວ່າພວກເຈົ້າຮູ້ບໍ່ ສຳລັບໂຕນ້ອງຮັກແພງແລ້ວບໍ່ເປັນບັນຫາສຳລັບລາວເລີຍ. ຂຶ້ນຄອນເສີດ ຫຼືວ່າບໍ່ມີຄອນເສີດໃຫ້ໄປຂຶ້ນ ນ້ອງກໍມີເງິນເຂົ້າກະເປົາຕະຫຼອດ ເພາະນ້ອງເຮັດໄລຟ໌ສົດຢູ່ທາງຢູທູບເນາະ, ທາງຢູທູບກໍໄລຟ໌ ທາງແຟນເພຈກໍໄລຟ໌, ໄລຟ໌ແຕ່ລະຄັ້ງນີ້ໄດ້ເປັນໝື່ນ ທ່ານຜູ້ຊົມເອີຍ, ມາໄລນະ ມາໄລ ບໍ່ແມ່ນອັນອື່ນດອກ, ບໍ່ແມ່ນເງິນຄ່າຈົງຄ່າຈ້າງ, ພໍ່ໆແມ່ໆໂອນມາໄລມາໃຫ້. ເພາະອີ່ຫຍັງ? ເພາະວ່ານ້ອງຮ້ອງສຽງເພາະ, ນ້ອງຮ້ອງສຽງມ່ວນ, ໜ້າຕາສະສວຍ, ໂຊຄວາມສາມາດຢູ່ທາງຢູທູບ ທ່ານຜູ້ຊົມເອີຍ. ມັນກໍບໍ່ແຕກຕ່າງອີ່ຫຍັງຈາກໂຊຄວາມສາມາດຢູ່ອັນນ່າ ທາງເວທີດອກ, ແຕ່ວ່າທາງເວທີນີ້ນ້ອງກໍຊິແຕ່ງອົງຊົງເຄື່ອງເນາະ, ແຕ່ງອົງຊົງເຄື່ອງ ສວຍງາມ, ແຕ່ວ່າຢູ່ທາງຢູທູບຂອງເພິ່ນກະຈະນຸ່ງເຄື່ອງທຳມະດາເນາະ. ແຕ່ວ່າເຖິງຢ່າງນັ້ນກໍຕາມ ພໍ່ໆແມ່ໆ ພໍ່ຮັກແມ່ຮັກກໍຍັງທຸ່ມຄືເກົ່າເນາະ. ພໍ່ຮັກແມ່ຮັກຂອງນ້ອງຮັກແພງນີ້ກໍຖືວ່າເປັນພໍ່ຮັກແມ່ຮັກເຈົ້າບຸນທຸ່ມເນາະ, ທຸ່ມ. ຫຼັງຈາກນັ້ນກໍມີ FC ຝາກເຄື່ອງຝາກຂອງມາໃຫ້ຊັ້ນເດ້, ມາໃຫ້ຫຼາຍເຕີບ. ແລ້ວກໍຖ່າຍຊຸດໃໝ່ທີ່ພໍ່ໆແມ່ໆ FC ເອົາມາໃຫ້ໃໝ່, ໂອ້ຍ ງາມເນາະ, ເປັນຊຸດສີແດງບໍທ່ານຜູ້ຊົມ, ສວຍ, ເປັນຊຸດກະໂປງສີແດງງາມຫຼາຍ. ຫຼັງຈາກນັ້ນນະ ມື້ວານນີ້ນ້ອງກໍມີໂອກາດໄດ້ໄປເລາະຕະຫຼາດຕະລີທ່ານຜູ້ຊົມ, ຫຼືວ່າຕອນຊ່ວງກຳລັງໄປງານບໍເນາະ, ມັນຢູ່ໜ້າງານບໍ ຫຼືວ່າຢູ່ທາງຕະຫຼາດ, ຜູ້ໃດເປັນ FC ນ້ອງຮັກແພງຮູ້ກະສົ່ງຂ່າວມາໃຫ້ກັນເດີ. ແຕ່ຕາມທີ່ເຈບ່າວລາວເບິ່ງແລ້ວ ມັນໜ້າຈະເປັນຕະຫຼາດນັດແຫ່ງໃດແຫ່ງໜຶ່ງເນາະ. ແລ້ວນ້ອງໄປ ນ້ອງກໍໄປເຫັນ ບໍ່ຮູ້ວ່າທີ່ຜ່ານມາຕອນກ່ອນຈະມາຢູ່ນີ້ ນ້ອງຮັກແພງນີ້ເຄີຍໄປເປີດໝວກບໍ່? ເຄີຍເປັນສິນລະປິນເປີດໝວກຕາມຕະຫຼາດນັດຄືເອື້ອຍອຸ້ງອິງຫຼືບໍ່ເນາະ? ນ້ອງຮັກແພງຄືຊິບໍ່ໄດ້ຢູ່ຈຸດນັ້ນເນາະ, ເພາະວ່ານ້ອງຮັກແພງເປັນຄົນທີ່ຄ່ອນຂ້າງວ່າມີຄວາມສາມາດເນາະ, ໄປຢູ່ວົງດົນຕີພຸ້ນເດ້, ຢູ່ວົງໂຫວດ ໄດ້ໄປແຂ່ງຂັນກັບເຂົາເນາະ, ຢູ່ວົງໂຫວດໄດ້ໄປຫາກິນທາງນີ້. ຄວາມຈິງແລ້ວນ້ອງຮັກແພງນີ້ເປັນສິນລະປິນປະກວດ ແລ້ວກໍຢູ່ເທິງເວທີມາແລ້ວເນາະ, ເພາະວ່ານ້ອງມີຄວາມສາມາດແລ້ວ, ບໍ່ຕື່ນເວທອກເວທີແລ້ວທ່ານຜູ້ຊົມ. ເມື່ອໄດ້ມາຢູ່ນະເວທີໃຫຍ່ກະດັ່ງວົງໝໍລຳນີ້ ນ້ອງກໍເລີຍໄປກັນໄດ້ແບບອຳລຳອຳລຳເລີຍທ່ານຜູ້ຊົມເນາະ. ແລ້ວນ້ອງໄປເຫັນບັດນີ້ ຄົນທີ່ເປີດໝວກຫຼິ້ນພິນຮ້ອງເພງຢູ່ໃນຕະຫຼາດນັ້ນ, ນ້ອງບໍ່ຄິດຫຍັງ ບໍ່ເວົ້າຫຍັງຈັກຢ່າງ ບໍ່ຄິດຊ້າເນາະ. ຕົວເອງມີເງິນຫຼຽນຢູ່ຫັ້ນ ສັງເກດເບິ່ງເນາະ, ມືຂວາກຳເງິນຫຼຽນ ໂອ້ ກໍຫຼາຍເຕີບໃດ໋. ເວລານ້ອງ ຂະໜາດມີສຽງພິນດັງຢູ່ນະ ນ້ອງເອົາໄປຖິ້ມໄປປ່ອນໃສ່ ຍັງດັງບັກແຮງ, ນັ້ນສະແດງວ່າມີຫຼາຍ. ຄັນກໍລະນີວ່າມີຫຼຽນສອງຫຼຽນນີ້ໄປຖິ້ມໃສ່ ມັນກໍຊິດັງໜ້ອຍດຽວ. ແຕ່ອັນນີ້ໄປຖິ້ມໃສ່ດັງແຊງ ກໍສະແດງວ່າຫຼາຍເດ້ ຫຼາຍຫຼຽນເຕີບເນາະ ຫຼາຍບາດເຕີບເນາະທ່ານຜູ້ຊົມ. ບໍ່ແມ່ນເງິນຫຼຽນດອກ ເງິນຫຼຽນ ແຕ່ບໍ່ແມ່ນເງິນນັ້ນເດີ ເປັນເງິນບາດເດີ ບໍ່ແມ່ນເງິນໂດລາເນາະທ່ານຜູ້ຊົມເນາະ ທີ່ລາວເອົາໄປໃຫ້. ຈະໃຫ້ໜ້ອຍຫຼືໃຫ້ຫຼາຍ ມັນຂຶ້ນກັບຄວາມສະໝັກໃຈ ຂຶ້ນກັບຄວາມເພິ່ງພໍໃຈ ແລະ ຜູ້ທີ່ໄດ້ຮັບເຂົາບໍ່ໄດ້ຕຳໜິດອກ ໂອ້ຍ ເຈົ້າຄືໃຫ້ຂ້ອຍໜ້ອຍ ເຈົ້າຄືໃຫ້ຂ້ອຍຫຼາຍ ບໍ່. ອັນນີ້ມັນໝາຍເຖິງຄຸນງາມຄວາມດີເນາະ ທີ່ສ້າງໃຫ້ແກ່ສັງຄົມນະ ສ້າງໃຫ້ສັງຄົມໜ້າຢູ່. ຄົນເຮົາມັນຕ້ອງມີການຈຸນເຈືອ ເອື້ອເຟື້ອເຜື່ອແຜ່ກັນ. ການທີ່ເຈົ້າຈະເປັນສິນລະປິນຜູ້ໂດ່ງຜູ້ດັງ ຖ້າເຈົ້າບໍ່ມີຈິດໃຈອ່ອນນ້ອມ ເຈົ້າບໍ່ມີຈິດໃຈເອື້ອເຟື້ອເຜື່ອແຜ່ ຖ້າຫາກວ່າ FC ແຟນຄລັບຮູ້ຂີ້ພື້ນເຈົ້າແລ້ວ ວ່ານິໄສເຈົ້າມັນເປັນແນວໃດ ເຂົາຈະຢຸດຕິດຕາມເຈົ້າ. ໃນເມື່ອບໍ່ມີຜູ້ຊັບພອດ ບໍ່ມີຜູ້ຕິດຕາມ ອະນາຄົດຂອງເຈົ້າຈົບເລີຍ. ເພາະສະນັ້ນແລ້ວ ຈົ່ງສ້າງຄວາມດີໃຫ້ແບບຄືທຸກມື້ນີ້ແຫຼະ ຮັກແພງເນາະ. ເຮັດແບບຄືມື້ວານນີ້ ເຮັດຖືກຕ້ອງແລ້ວ ການເຄື່ອນໄຫວຄື 15 ຊົ່ວໂມງທີ່ຜ່ານມານີ້. ເຮົາເຮັດບຸນນະ ເຮົາເຮັດຄວາມດີ ບໍ່ຈຳເປັນຕ້ອງອວດອ້າງອວດອົງ ເຮັດສັ້ນໆແບບນີ້. ຄັນຖ້າຜູ້ທີ່ເບິ່ງບໍ່ຕັ້ງໃຈເບິ່ງກໍບໍ່ຮູ້ມັນວ່າເນາະ ຮັກແພງຍ່າງໄປເຮັດຫຍັງ ຍ່າງໆໆ ແລ້ວກໍບໍ່ສາມບໍ່ສີ່ ບໍ່ເວົ້າຫຍັງ ຍ່າງໆໆ ແລ້ວແກ່ງມືຂວາໄປ ແລ້ວໄປປ້ອນປຶບໃສ່ຂ້ອງຫັ້ນ ແລ້ວກໍຍ່າງກັບຄືນມາເລີຍ. ບໍ່ຮູ້ວ່າມີຄລິບເຕັມບໍ່ ຫຼືວ່າມີແຕ່ພຽງສ່ຳນີ້. ຄືເຮັດດີກໍຄືວ່າສ້າງຄຸນງາມຄວາມດີ ບໍ່ຈຳເປັນຕ້ອງເຮັດຫຼາຍ ບໍ່ຈຳເປັນຕ້ອງເວົ້າຫຼາຍ ເຮັດສ່ຳນີ້ ເທວະດາເພິ່ນຫາກຈະເຫັນ. ເຖິງວ່າຄົນຢູ່ໂລກມະນຸດເບິ່ງບໍ່ເຫັນ ແຕ່ເທວະດາເພິ່ນເຫັນເນາະ. ຕ້ອງຂໍຊົມເຊີຍເດີເນາະ ຮັກແພງເດີ. ມີແລ້ວແບ່ງປັນ ມີໜ້ອຍແບ່ງປັນໜ້ອຍ ມີຫຼາຍເຈົ້າກໍແບ່ງປັນຫຼາຍເນາະ. ເຈົ້າແບ່ງປັນເຂົາສ່ຳນີ້ ເຈົ້າຈະໄດ້ຄວາມດີກັບຄືນມາເປັນຮ້ອຍເທົ່າພັນເທົ່າ. ພໍ່ໆ ແມ່ໆ FC ເຂົາກໍເອື້ອເຟື້ອເຜື່ອແຜ່ໃຫ້ເຈົ້າ ໂດຍການໂອນມາໄລໃຫ້ເຈົ້າ. ເຈົ້າກໍເອື້ອເຟື້ອເຜື່ອແຜ່ ເອົາເງິນມາໄລຈາກພໍ່ໆ ແມ່ໆ FC ນັ້ນ ເອົາໄປເອື້ອເຟື້ອເຜື່ອແຜ່ ແບ່ງປັນໃຫ້ຄົນທີ່ດ້ອຍໂອກາດກວ່າເຈົ້າ ຄົນທີ່ມີໜ້ອຍກວ່າເຈົ້າ ແລ້ວບຸນມັນກໍຈະໄດ້ນຳກັນເປັນພວງໆ ເປັນທອດໆ ໄປເລີຍ. ຮັກແພງກໍໄດ້ບຸນຈາກຄັ້ງນີ້ ພໍ່ໆ ແມ່ໆ FC ກໍໄດ້ບຸນຈາກຄັ້ງນີ້ ເພາະເງິນມອບໃຫ້ເປັນມາໄລຮັກແພງ. ຮັກແພງເອົາໄປໃຊ້ຈ່າຍຢ່າງມີຜົນປະໂຫຍດ ເອົາໄປໃຫ້ຄົນອື່ນຕໍ່ໄປແບ່ງປັນ ມັນໄດ້ບຸນໄດ້ກຸສົນກັນເປັນພວງກັນໄປເລີຍ. ເພາະສະນັ້ນແລ້ວເນາະ ເງິນທີ່ພວກເຈົ້າໃຫ້ຮັກແພງມາເປັນມາໄລນະ ບໍ່ຂາດຫາຍໄປໃສ ບໍ່ເສຍຫາຍໄປໃສ ມັນເອົາໄປໃຊ້ຖືກທີ່ຖືກທາງ ແລ້ວເອົາໄປໄດ້ເຮັດຜົນປະໂຫຍດ ເອົາໄປຊ່ວຍເຫຼືອສັງຄົມຕໍ່ໆກັນຕື່ມເນາະ. ພໍ່ໆ ແມ່ໆ ຄວນຈະດີອົກດີໃຈ ແລະ ຄວນຈະສະໜັບສະໜູນຮັກແພງຕໍ່ໄປເດີ. ເອົາ ຄລິບນີ້ກໍເອົາມາຝາກມາຕ້ອນກັນພຽງສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ໃຜມີຄຳຕຳໜິຕິຊົມກໍສາມາດສົ່ງຂ່າວມາຫາກັນໄດ້ເນາະ. ທີ່ສຳຄັນຢ່າກົດຂ້າມໂຄສະນາເດີ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.